ສົ່ງເສີມຄຸນຄ່າມໍລະດົກໃນຊີວິດຮ່ວມສະໄໝ. ງານວາງສະແດງມໍລະດົກເອກະສານ EFEO ຈາກຮ່ອງຮອຍປະຫວັດສາດສູ່ຄຸນຄ່າຮ່ວມສະໄໝຂອງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຈັດຂຶ້ນຢູ່ທີ່ສະຖາບັນດິດວິທະຍາສາດສັງຄົມຫວຽດນາມ ເພື່ອແນະນຳ ແລະ ເຜີຍແຜ່ຄຸນຄ່າຂອງຄັງເອກະສານຫາຍາກ ທີ່ສະຖາບັນຕາເວັນອອກໄກຝຣັ່ງ EFEO ໄດ້ມອບຄືນໃຫ້ກັບທາງຫວຽດນາມ ນັບຕັ້ງແຕ່ປີ 1957. ງານວາງສະແດງໄດ້ຢັ້ງຢືນວ່າ ມໍລະດົກບໍ່ໄດ້ເປັນພຽງແຕ່ໃນອະດີດ, ແຕ່ກຳລັງເດີນຄຽງຄູ່ກັບປັດຈຸບັນ ແລະ ມີສ່ວນຮ່ວມໂດຍກົງໃນອະນາຄົດຕໍ່ກັບການພັດທະນາປະເທດ. ຮູບຖ່າຍຈາກ EFEO ຫຼາຍກວ່າ 40,000 ຮູບ, ພ້ອມດ້ວຍລະບົບເອກະສານຈຳນວນຫຼວງຫຼາຍ, ລວມທັງປຶ້ມ, ແຜນທີ່, ພະລາຊະສານ ແລະ ແຫຼ່ງຂໍ້ມູນອື່ນໆທີ່ມີຄຸນຄ່າ ໄດ້ຖືກນຳມາສະເໜີສູ່ສາທາລະນະຊົນຢ່າງເປັນທາງການ. ໃນນັ້ນລວມມີທັງພາບບັນທຶກທາງດ້ານວັດທະນະທຳ, ຄວາມເຊື່ອ, ສະຖາປັດຕະຍະກຳ ແລະ ວິຖີຊີວິດຂອງຫວຽດນາມ ແລະ ພາກພື້ນອິນໂດຈີນ ນັບຕັ້ງແຕ່ທ້າຍສະຕະວັດທີ 19 ຫາກາງສະຕະວັດທີ 20. ດຣ. ຫງວຽນ ເຟືອງ ຮວງ ຫົວໜ້າກົມຮ່ວມມືສາກົນ ກະຊວງວັດທະນະທຳ, ກິລາ ແລະ ການທ່ອງທ່ຽວຫວຽດນາມ ໄດ້ກ່າວວ່າ ສະຖາບັນດິດວິທະຍາສາດສັງຄົມ ໄດ້ນຳເອົາເອກະສານລ້ຳຄ່າຂອງສະຖາບັນຕາເວັນອອກໄກຝຣັ່ງ ຕັ້ງແຕ່ຍຸກສະໄໝປົກຄອງ ຫຼື ຫຼາຍກວ່າ 100 ປີ ມາປະຍຸກໃຊ້ຄຽງຄູ່ກັບເຕັກໂນໂລຊີ ແລະ ການຫັນປ່ຽນຜ່ານດິຈິຕອນ, ເຊິ່ງໄດ້ຊ່ວຍເຮັດໃຫ້ພວກຂ້າພະເຈົ້າໄດ້ຄົ້ນຄວ້າຄັງມໍລະດົກວັດທະນະທຳອັນລ້ຳຄ່າ ແລະ ມາໃຫ້ສາທາລະນະຊົນໄດ້ເຂົ້າເຖິງຢ່າງໃກ້ຊິດໄດ້ຫຼາຍຂຶ້ນ. ເອກະສານ, ຮູບຖ່າຍນັບໝື່ນຮູບ, ປຶ້ມເກົ່າ, ແຜນທີ່, ຮູບແຕ້ມ ແລະ ເອກະສານຫານົມ ໄດ້ສະທ້ອນໃຫ້ເຫັນເຖິງຄວາມເລິກເຊິ່ງຂອງຂະບວນການແລກປ່ຽນ ແລະ ຮ່ວມມືວິໄຈລະຫວ່າງປະເທດ. ສິ່ງທີ່ມີຄຸນຄ່າຫຼາຍກວ່ານັ້ນກໍແມ່ນເອກະສານເຫຼົ່ານີ້ກຳລັງໄດ້ຮັບການອະນຸລັກຜ່ານດິຈິຕອນ, ໄລຟ໌, ມາດຕະຖານຂໍ້ມູນ ແລະ ເຊື່ອມຕໍ່ຖານຂໍ້ມູນ ເພື່ອຮັບໃຊ້ໃຫ້ແກ່ການວິໄຈວິທະຍາສາດ, ການສຶກສາ, ການສື່ສານຄວາມຮູ້ ແລະ ການຮ່ວມມືສາກົນ. ທ່ານຮອງສາດສະດາຈານ ດຣ. ວູ ຮຶງເກືອງ ຜູ້ອຳນວຍການສະຖາບັນດິດວິທະຍາສາດສັງຄົມຫວຽດນາມ ໄດ້ກ່າວວ່າ ມະຕິ 80 ຂອງກົມການເມືອງສູນກາງພັກ ໄດ້ກຳນົດໃຫ້ການໂຄສະນາ ແລະ ພັດທະນາວັດທະນະທຳຫວຽດນາມ ໂດຍຜ່ານເຕັກໂນໂລຊີດິຈິຕອນ. ສະນັ້ນ, ພວກເຮົາຈຶ່ງພະຍາຍາມເລັ່ງລັດການຫັນໄປສູ່ດິຈິຕອນໄລຟ໌ ຄັງເອກະສານ, ສ້າງຖານຂໍ້ມູນສະເພາະ ເພື່ອໃຫ້ສາທາລະນະຊົນສາມາດເຂົ້າເຖິງຜ່ານຊອບແວ ຫ້ອງວາງສະໝຸດດິຈິຕອນ, ໂດຍສະເພາະແມ່ນຄັງຮູບຖ່າຍ EFEO ກຳລັງໃຫ້ການຈັດທຳເອກະສານເພື່ອສະເໜີເຖິງຢູເນສໂກ ພິຈາລະນາຮັບຮອງເປັນມໍລະດົກເອກະສານໂລກ. ໂດຍຜ່ານຂະບວນການດັ່ງກ່າວນີ້, ຫວຽດນາມບໍ່ພຽງແຕ່ເປັນການແນະນຳຄຸນຄ່າຂອງຊຸດເອກະສານອັນລ້ຳຄ່າເທົ່ານັ້ນ, ແຕ່ຍັງຢືນຢັນເຖິງຄວາມຮັບຜິດຊອບຂອງປະເທດໃນການອະນຸລັກ, ປົກປ້ອງ ແລະ ເຜີຍແຜ່ຄຸນຄ່າຄວາມຮູ້ຂອງມວນມະນຸດຊາດຕື່ມອີກ.